ໂຄງການຄຸ້ມຄອງປ່າໄມ້ແບບທັດສະນີຍະພາບ ແລະ ກໍສົ່ງເສີມຊີວິດການເປັນຢູ່ຢູ່ທາງພາກເໜືອຂອງປະເທດລາວ ໄດ້ມີການຈັດຊຸດຝຶກອົບຮົມການຄຸ້ມຄອງການເມືອງສຳລັບຊຸມຊົນ ໃຫ້ຄະນະກຳມະການພັດທະນາຂຶ້ນຈາກບ້ານ ຈາກສອງເມືອງ ແລະ ກໍແປດບ້ານຂອງແຂວງຫຼວງພະບາງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນໃຫຍ່ເມືອງປາກແຊງ ແຂວງຫຼວງພະບາງ ໂດຍການເປັນປະທານຂອງທ່ານ ບຸນມີ ສະຫວາດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ, ມີຄະນະນຳຈາກຫ້ອງການທີ່ກ່ຽວຂ້ອງທັງສອງເມືອງ, ບັນດາຄູຝຶກຂັ້ນແຂວງ, ຂັ້ນເມືອງ ແລະ ຄະນະກຳມະການພັດທະນາຂັ້ນບ້ານເຂົ້າຮ່ວມ. ທ່ານ ບຸນມີ ສະຫວາດ ໄດ້ມີຄຳເຫັນວ່າ ການຈັດຝຶກອົບຮົມຂອງຄະນະກຳມະການພັດທະນາຂັ້ນບ້ານຄັ້ງນີ້ ເພື່ອໃຫ້ຜູ້ຮັບຜິດຊອບຈາກສອງເມືອງ ແລະ ຫົກບ້ານ, ໃນນັ້ນເມືອງປາກແຊງມີສາມບ້ານຄື ບ້ານປຸງລານ, ບ້ານໂພນເຄັງ, ບ້ານຫາດຫວ່ານ, ບ້ານນ້ຳບາກມີສາມບ້ານຄື ບ້ານໂພນໂຮມ, ບ້ານຫ້ວຍຫ້າ ແລະ ບ້ານນາໃໝ່ ໄດ້ມີຄວາມຮູ້ຈາກໂຄງການຄຸ້ມຄອງປ່າໄມ້ແບບພູມິທັດ ແລະ ສົ່ງເສີມຊີວິດການເປັນຢູ່ຢູ່ພາກເໜືອຂອງປະເທດລາວ. ພ້ອມນີ້ທ່ານໄດ້ເນັ້ນໃຫ້ຄະນະພັດທະນາຂັ້ນບ້ານ ພ້ອມກັນສຸມສະຕິປັນຍາເຂົ້າໃນການຄົ້ນຄວ້າບົດຮຽນຈາກຄູຝຶກ. ຈາກນັ້ນທ່ານນາງ ດາວອນ ສຸດສິດທິ ຫົວໜ້າຫ້ອງການການເງິນຂອງໂຄງການ ໄດ້ນຳສະເໜີປຶ້ມຄູ່ມືໃນການຄຸ້ມຄອງການເງິນສຳລັບຊຸມຊົນ ແລະ ໜ້າທີ່ຮັບຜິດຊອບຂອງພະນັກງານຄຸ້ມຄອງການເງິນ, ໂຄງຮ່າງການຈັດຕັ້ງຄະນະກຳມະການພັດທະນາຂັ້ນບ້ານຂອງການຄຸ້ມຄອງການເງິນ, ງົບປະມານທີ່ຈ່າຍໄດ້ ແລະ ຈ່າຍບໍ່ໄດ້, ການຈັດສັນງົບປະມານ ແລະ ກິດຈະກຳເບີກຈ່າຍຕາມໃບຢັ້ງຢືນການຈ່າຍ, ອັດຕາກິນ, ຄ່າທີ່ພັກເຊົາ, ຄ່າເດີນທາງ ແລະ ມີປຶ້ມບັນທຶກບັນຊີ, ປຶ້ມຕິດຕາມເງິນຝາກ, ປຶ້ມຕິດຕາມເງິນສົດ ແລະ ໃບກວດນັບເງິນສົດ, ມີຮ່າງໜັງສືສະເໜີຂໍງົບປະມານ, ມີບ້ານສູນກາງ, ຂໍ້ຕົກລົງອະນຸມັດໂອນເງິນລົງບ້ານ. ຈາກນັ້ນໄດ້ແບ່ງເປັນກຸ່ມຄົ້ນຄວ້າເພື່ອຈັດຕັ້ງປະຕິບັດຕົວຈິງ.